ພີ່. ອັນນີ້ນີ້ ທັງເບິດທັງມວນນ້ອງໄລ່ເບິ່ງແລ້ວນະ ມັນຕົກຢູ່ 5 ລ້ານກັບ 2 ແສນ ແມ່ນບໍ່ອ້າຍ? ໂດຍ. ໂດຍ ມີແຕ່ວ່າເຮົານະ ອັນນີ້ນະ ເຮົາຊິມອບໃຫ້ທາງອ້າຍໄປຈ່າຍຄ່າສະ ອັນຄົນເຮັດເສົານີ້ 4 ລ້ານ 5 ພີ່ນ້ອງເອີຍ. ແລ້ວກໍຄົນແກ່ອີກ 5 ແສນ ກໍເປັນ 5 ລ້ານ ແລ້ວກໍນ້ອງ ອັນ 5 ແສນນີ້ ນ້ອງອັນວ່າໃຫ້ອ້າຍເພີ່ມຄ່ານ້ຳຄ່າໃນອ້າຍນຳ. ໂດຍ ແຕ່ເງິນອ້າຍອອກ 3 ແສນ ແມ່ນບໍ່? ໂດຍ. ນ້ອງກໍເອົາເພີ່ມມາຊົດຊ່ອຍກັນ ເຮົາກັບ ໂດຍ ທາງອ້າຍເພິ່ນກໍເພິ່ນຝາກເງິນມາໃຫ້ກັນນີ້ແຫຼະ ພີ່ນ້ອງເອີຍ. ນ້ອງກໍປະຢັດສຸດເລີຍແຫຼະ ພີ່ນ້ອງເອີຍ ອັນວ່າເລື່ອງໃຊ້ເງິນໃຊ້ທອງ ເຮົາກໍຢາກໃຫ້ມັນແລ້ວມັນທົ່ວເນາະອ້າຍເນາະ. ໂດຍ. ເວົ້າງ່າຍວ່າເຮົາໃຊ້ຟຸມເຟືອຍໄປແຫຼະ ຢ້ານມັນອັນວ່າເງິນບໍ່ພຽງບໍ່ພໍ ດຽວມັນຊິຍາກອີກເນາະ ພີ່ນ້ອງເນາະ. ກໍດູຕົນອ້າຍເພິ່ນຄືກັນ ເພາະວ່າເຂດໜອງຄຳນີ້ກໍເປັນອີກເຂດໜຶ່ງທີ່ແບບວ່າຜູ້ໃຫຍ່ເປັນຜູ້ດຽວເລີຍ. ລຸງກໍປະກາດໃຫ້ສົມທົບຢູ່ ແຕ່ກໍບໍ່ມີຜູ້ມາສົມທົບ. ເອົ້າ ອັນນີ້ນີ້ເປັນຂອງທາງ ອັນນີ້ ອ່ະ ຄຳໂຕ. ໂດຍ. ໂດຍ ອັນນີ້ເປັນຂອງທາງອ້າຍໂຕນີ້ເດີ ອ້າຍເດີ. ອັນນີ້ຂອງເຈົ້າໂຕນີ້ນະ. ສາທຸ. ໂດຍ ໂດຍ ອັນນີ້ກໍ ໂດຍ ອ້າຍເພິ່ນແມ່ນ ກໍຂອບໃຈເດີ ໃຫ້ສຸຂະພາບແຂງແຮງເດີ ບໍ່ໃຫ້ເຈັບບໍ່ໃຫ້ເປັນເດີ ໃຫ້ຢູ່ດີມີສຸກ ຂໍໃຫ້ເຮັດສິ່ງໃດໃຫ້ໄດ້ສິ່ງນັ້ນເດີ. ຊ່ວຍເຫຼືອທົ່ວໝົດແຫຼະ. ຂອບໃຈທີ່ມາຊ່ວຍນ້ອງ ຂອບໃຈຫຼາຍໆ. ເອີ ບໍ່ແມ່ນບ້ານຫ້ວຍຍືງ ບໍ່ແມ່ນມີງານແຕ່ງບໍ່ລະມື້ນີ້ ຄືໄດ້ຍິນສຽງຕູ້ຕຸບໆໆໆຢູ່. ສຽງຕູ້ນີ້ຢູ່ເມືອງພຸ້ນບໍ່? ເອີ ກໍນຶກວ່າຢູ່ບ້ານຫ້ວຍຍືງນີ້ເດ້ພີ່ນ້ອງເອີຍ ນຶກວ່າອັນວ່າເຂົາເຈົ້າແຕ່ງງານ. ມື້ນີ້ເດືອນ 6 ອອກໃໝ່ 1 ຄ່ຳເນາະພີ່ນ້ອງເນາະ ເປັນວັນອາທິດ ມື້ງາມຍາມດີ ເຂົາເຈົ້າແຕ່ງງານກັນແຊວໆ ຢູ່ທາງບ້ານສະແລວພຸ້ນ ຢູ່ທາງອັນວ່າບ້ານອີ່ຫຍັງເນາະ ຫຼານນ້ອງແຊ ເພິ່ນກຳລັງແຕ່ງການແຕ່ງງານຢູ່ມື້ນີ້ ກະທັງເຂົາບ່າວຈັນ ເຂົາບ່າວບຸນສາລະວັນ. ໂອ້ ໄປລົ້ມງົວກັນແຊວໆຢູ່ມື້ເຊົ້ານີ້ພີ່ນ້ອງເອີຍ ແຕ່ວ່າບໍ່ໄດ້ໄປນຳເຂົາເຈົ້າຊ້ຳພີ່ນ້ອງເນາະ ເພາະວ່າເພິ່ນບໍ່ໄດ້ເຊີນ ກໍເລີຍບໍ່ໄດ້ໄປ ເພາະວ່າບໍ່ມີຊອງບໍ່ກ້າໄປແຫຼະພີ່ນ້ອງເອີຍ ວ່າຊິໄປຕູດຊື່ໆ ກໍຢາກອາຍຄືກັນເດ້ລຸງກໍໄດ້. ເອົາວ່າອົດບໍ່ລົນທົນບໍ່ໄດ້ ຊື້ກິນຊະ ຮ້ານເອື້ອຍອາລົມດີມື້ກີ້ນີ້ ລາບຊີ້ນກໍໄດ້. ເອົາເນາະພີ່ເນາະ ພໍດີວ່າທາງລຸງໄດ້ເຂົ້າມາພີ່ນ້ອງເອີຍ ເລື່ອງເສົາເຮືອນຂອງອີ່ຫຼ້າຄຳເພິ່ນ ກະມາຮອດຈອດເຖິງເປັນທີ່ຮຽບຮ້ອຍເນາະພີ່ເນາະ ເກົ້າຕົ້ນວ່າຊັ້ນວ່າ. ລຸງກໍເຂົ້າມາຄ່ຳໆແດ່ ເພາະວ່າມື້ເຊົ້ານີ້ນ້ອງນາງໂທຫາລຸງຕັ້ງແຕ່ 6 ໂມງພຸ້ນວ່າ ເພິ່ນຊິໄປເອົາເສົາເດີອ້າຍເດີ ວ່າຊັ້ນວ່າ ອີ່ພໍ່ຊິໄປເອົາເສົາ ວ່າຊັ້ນ ບອກນ້ອງເພິ່ນວ່າ ເອີ ດຽວອ້າຍເຂົ້າໄປ. ເຂົ້າມາຢູ່ ແຕ່ເຂົ້າມາຊ້າໜ້ອຍໜຶ່ງພີ່ນ້ອງເອີຍ ຊ່ວງບ່າຍ 2 ບ່າຍ 3 ໄດ້ລະ. ເອົ້າ ແດດອ່ອນໆແດ່ເນາະພີ່ນ້ອງເນາະ ຊິມາແຕ່ເຊົ້າກໍບໍ່ໄຫວພີ່ນ້ອງ ເພາະວ່າຕື່ນມັນກໍບໍ່ເຊົ້າແລ້ວ ຕື່ນກໍເລີ່ມສວຍແລ້ວເນາະ. ເອົາ ນີ້ແຫຼະກໍກາບສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກໍຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນຢູ່ນີ້ແຫຼະພີ່ນ້ອງເອີຍ ຢູ່ບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ປັບທີ່ເປັນທີ່ຮຽບຮ້ອຍ ແປນມິນລິນ ບາດທີນີ້ພີ່ນ້ອງເອີຍ ເປັນທີ່ພື້ນດຽວກັນເລີຍ ກັບທາງທີ່ຂອງພີ່ຊາຍຂອງນ້ອງຄຳເນາະພີ່ເນາະ. ບໍ່ແມ່ນຕັ້ງເວົ້າເດ້ພີ່ນ້ອງເອີຍ ທີ່ຕອນນີ້ໄມ້ຮອດພຸ້ນນີ້ ຄັນປຸກນີ້ລຽງແຖວກັນມານີ້ຮອດຢູ່ປະມານ 20 ຫຼັງພີ່ນ້ອງເອີຍ ເຮືອນນີ້ ຕິດຕໍ່ກັນເລີຍທັງເປັນແຖວນີ້ ໄມ້ບິກຂ້າງຫຼັງສວນເບິດເລີຍພີ່ນ້ອງເອີຍ. ອ່ະເນາະ ທັງນີ້ທັງນັ້ນກະພໍດີມີທາງອ້າຍໃຫຍ່ໃຈດີເພິ່ນຢາກຊົດຢາກຊ່ອຍທາງອີ່ຫຼ້າຄຳເຮົານີ້ແຫຼະພີ່ນ້ອງເອີຍ ເພິ່ນກະໃຫ້ລຸງສັ່ງເສົາມາ ຄ່າເສົາ 4 ລ້ານ 5 ແລ້ວກະໄປຈ້າງອ້າຍເພິ່ນມາແກ່ມາ ຄືວ່າ 5 ແສນ ຄືວ່າຈັ່ງຊັ້ນແຫຼະພີ່ນ້ອງເອີຍ. ໂອ້ ເນາະ ຊຸມື້ນີ້ກະທຸກສິ່ງຢ່າງກະແພງນະພີ່ນ້ອງເອີຍເນາະ ມີແຕ່ແນວແພງໆ ໄມ້ກະໜ້ອຍລົງ ອຸປະກອນມັນກະແພງຂຶ້ນ ທຸກສິ່ງຢ່າງ ໄມ້ຕອກຂອກຕາ ລຸງສັ່ງມາມື້ວານນີ້ກະ 10 ປາຍລ້ານພີ່ນ້ອງເນາະ. ທາງເຮືອນອ້າຍຊ່າງເພິ່ນກຳລັງກົບກຳລັງເດົາຢູ່ຕອນນີ້. ດຽວຄ່ຳໆ ຄັນມີໂອກາດດຽວຊິແວະໄປຖ່າຍອ້າຍລາວຢູ່ ລາວກຳລັງກົບໄມ້ກົບຕອກຢູ່ວ່າຊັ້ນວ່າ. ມື້ເຊົ້ານີ້ແວ່ເຂົ້າໄປຫາກະຍັງບໍ່ທັນໄດ້ພໍ້ກັນກັບອ້າຍລາວເນາະພີ່ເນາະ. ຟັງເບິ່ງພີ່ນ້ອງເອີຍ ວ່າຊິເອົາຕີນເສົາມາໃຫ້ນ້ອງຄຳ ກະຍັງໄປສັ່ງຢູ່ບ້ານສະແລວພຸ້ນພີ່ນ້ອງເນາະ. ຊິແກ່ມາ ໃສ່ລົດແກ່ມາເກົ້າຕີນ ມີແຕ່ວ່າຖ້າເບິ່ງນຳກັນ. ໄປພີ່ນ້ອງ ໄປເບິ່ງເສົາກ່ອນວ່າມັນໂອເຄບໍ່. ໂອເຄບໍ່ໂອເຄກໍໄດ້ ມາຮອດພີ້ແລ້ວກໍຕ້ອງຊື້ຕ້ອງເອົາໄດ້ເນາະພີ່ນ້ອງເນາະ. ເພາະວ່າທາງອ້າຍຂອງນ້ອງຄຳເພິ່ນຫາໃຫ້ເອງ ຫຼືວ່າພີ່ນ້ອງເຂົາເຈົ້າຫາມາໃຫ້ ຫຼືວ່າໄມ້ກໍໂອເຄ ໄມ້ເນື້ອແຂງ ເບິ່ງກໍຮູ້ເລີຍວ່າໄມ້ເນື້ອແຂງເບິດທຸກຕົ້ນເລີຍພີ່ນ້ອງເອີຍ. ບາງອັນດີບໍ່ດີຈະວ່າມີໄມ້ອັນວ່າຫ້າວພ້ອມບໍ່ຈັກຂະໜາດເນາະພີ່ນ້ອງເນາະ ໄມ້ແກ່ແຫຼະ. ໄປພີ່ນ້ອງເອີຍ ໂດຍ. ໂອ້ຍ ໜ້າຕາກໍມືດໆແດ່ເດີພີ່ນ້ອງເດີ. ເນາະພີ່ນ້ອງເນາະ ອັນຄ່າເສົານີ້ກະເປັນອ້າຍຄົນເກົ່າຄົນເດີມນັ້ນແຫຼະພີ່ນ້ອງເອີຍ. ດຸດປັບທີ່ທາງເຮົານີ້ກະເປັນທາງອ້າຍໃຫຍ່ເພິ່ນຄືເກົ່າຄືເດີມເນາະ. ອ້າຍເພິ່ນກະຢູ່ທາງຕ່າງປະເທດວ່າຊັ້ນວ່າ. ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ອັນນີ້ນີ້ເພິ່ນໝາຍມາໃຫ້ຢູ່ບໍ່ວ່າ ທາງໃດທາງກົກ ທາງໃດທາງເຫງົ້າ? ແມ່ນ ໝາຍເລີຍ. ກົກມັນ ໂດຍ ໂດຍ ແຕ່ລະຕົ້ນໝາຍໝົດ. ໂດຍ ໄມ້ຫຍັງອ້າຍ ຂໍອະນຸຍາດຖາມແດ່ນີ້ນະ? ໄມ້ກະອາມ. ໄມ້ກະອາມ. ແມ່ນ ໄມ້ເນື້ອແຂງໄດ໋ເນາະ. ແຂງຢູ່. ບໍ່ຕ້ອງຫ່ວງເນາະ. ໂດຍ ອັນນີ້ນີ້ຕິດໝອກ ບໍ່ເປັນຫຍັງພີ່ນ້ອງເອີຍ. ໄມ້ເຮືອນ ເຮັດເຮືອນມັນຕ້ອງຕິດໝອກແດ່ໜ້ອຍໜຶ່ງ ແຕ່ວ່າໄມ້ນີ້ມາດຕະຖານເລີຍ ໂອເຄເລີຍ. ແຕ່ເສົານີ້ ອໍ ເບິ່ງໄດ້ຢູ່ດອກເນາະອ້າຍເນາະ. ໂດຍ ມັນກໍບໍ່ຄົດປານໃດເນາະ. ແມ່ນ ເສົາໂຕເທິງນີ້ພີ່ນ້ອງ ມັນຢາກໂງປາຍໜ້ອຍໜຶ່ງ ແຕ່ບໍ່ມີບັນຫາດອກ. ເຮືອນໄມ້ນະຕັ້ງຈັ່ງໃດກໍໄດ້. ເພິ່ນໝາຍໄວ້ທາງກົກ ທາງກົກພໍດີແຫຼະ ເພາະວ່າຮອດເວລານັ້ນເພິ່ນກະຊິໄດ້ຕັດໄດ້ແຕ່ງໃໝ່. ໄມ້ເນື້ອດຽວກັນເບິດເລີຍແມ່ນບໍ່ອ້າຍ? ແມ່ນ ລະບົບດຽວເລີຍໄມ້. ໄມ້ ຍີ່ຫໍ້ ໄມ້ເນື້ອແຂງໝົດ. ໄມ້ຍີ່ຫໍ້ດຽວກັນເບິດເລີຍ. ແມ່ນ. ໂອ້ ອັນນີ້ເພິ່ນຂຶ້ນໄປເອົາຢູ່ພູພຸ້ນບໍ່? ໂອ້ຍ ໄປຫາມເບິ່ງບ່າຢູ່ຈົນປອກເລີຍ. ໜັກຈົນໄຄ. ລົງໄປພູ ລົງໄປຫາທາງລົດ. ໂດຍ ໂດຍ ໂດຍ. ມື້ໜຶ່ງ. ອັນນີ້ນະໃດ ຄົນລະເຈັດຄົນແປດຄົນໄປຫາ. ໂອ້ຍ ມື້ນັ້ນຫັ້ນໃດ ຄ່າໃຊ້ຈ່າຍຊື້ຫຍັງໄປໃຫ້ເພິ່ນກິນແດ່ມື້ນັ້ນນະ? ມີແຕ່ຊື້ຊີ້ນໂລໜຶ່ງ. ຊື້ຊີ້ນໂລໜຶ່ງ. ໂດຍ ເອັມລົງເອັມຮ້ອຍບໍ່ໄດ້ຊື້ໄປເລີຍບໍ່? ບໍ່. ໂອ້ຍ ພີ່ນ້ອງເອີຍ. ມື້ນີ້ກໍພາເພິ່ນໄປແກ່ກໍຕ້ອນຮັບເພິ່ນນັ້ນຊີ້ນໂລໜຶ່ງ. ເພິ່ນ 150,000 ບໍ່ໄດ້ແພງ. ໂດຍ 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 ໂດຍ. ຊື້ຊີ້ນໂລໜຶ່ງມາລາບສູ່ເພິ່ນກິນ. ໂດຍ. ເອົາ ພີ່ນ້ອງເອີຍ ມີແຕ່ວ່າມາເປັນທີ່ຮຽບຮ້ອຍແລ້ວເນາະອ້າຍເນາະ. ຜ່ານແລ້ວພີ່ນ້ອງເອີຍ ເພິ່ນກົບຮຽບຮ້ອຍແລ້ວເນາະອ້າຍນີ້ເນາະ. ຮຽບຮ້ອຍແລ້ວ. ມີແຕ່ວ່າເຮົາມາຕັດແລ້ວກໍຕຽມອັນນີ້. ແມ່ນ. ຄວາມຍາວເທົ່າໃດກໍອ້າຍ? 4 ແມັດ 7 4 ແມັດ 6. ອໍ ດຽວຊິຕັດສ່ຳກັນໃຫ້ເບິດໃຫ້ພໍເນາະ. ແມ່ນ. ໂດຍ ໂດຍ. ເຮົາເບິ່ງໝອກມັນກໍໜ້າຈະຮູ້ຢູ່ດອກ ມັນແມ່ນບໍ່ກົກທາງນີ້ນະ? ແມ່ນກົກ. ຮະ? ຄັນມັນປາຍມັນ ເບິ່ງລາຍໄມ້ ເບິ່ງລາຍໄມ້ນະ. ທາງນັ້ນທາງກົກມັນວ່າ. ແມ່ນ ນີ້ປາຍ. ທາງນີ້ທາງປາຍເນາະ. ໄມ້ກໍບໍ່ໄດ້ໃຫຍ່ນະ ໄມ້ສ່ຳປະມານສ່ຳກະຕິກ. ສ່ຳກະຕິກນ້ຳນີ້ເນາະ. ເອົາຍາວຫຼາຍກໍມັນບໍ່ຢາກຊື່. ໂດຍ ໂດຍ. ປັບຕົ້ນໄມ້ນີ້ມັນຢາກຕິດໝອກໜ້ອຍໜຶ່ງ. ໂດຍ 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 ໂດຍ. ບໍ່ເປັນຫຍັງນະ ບໍ່ເປັນຫຍັງດອກ ຕິດໝອກສ່ຳນີ້ນະໄດ້ຢູ່ດອກ ໂອເຄລະ. ມັນງາມ ມີແຕ່ເສົາງາມໆ ພີ່ນ້ອງເອີຍ. ແມ່ນ. ໄມ້ພວກນີ້ໄມ້ເນື້ອແຂງ ມອດບໍ່ກິນເນາະ ໄມ້ພວກນີ້ເນາະ. ຮັບປະກັນມອດບໍ່ກິນ. ມອດກິນບໍ່ໄດ້ພີ່ນ້ອງເອີຍ ມັນແຂງ. ໂດຍ ໄປໆ ເຂົ້າມາຮົ່ມມາເງົາພີ້ລະ. ໂດຍ ໂອ້ ທາງພີ້ກຳລັງເຮັດກະຕູບ ອັນວ່ານັ່ງກັນຢູ່. ເພິ່ນເມືອແລ້ວຕິອ້າຍ? ເມືອແລ້ວ. ໂດຍ ສະບາຍດີເດີ. ໂດຍ ໂດຍ ສະບາຍດີ. ເຈົ້າ. ໂອ້ ໄດ້ຫຍັງເຮີ້ຍ? ໄດ້ຜັກ. ຜັກ ຊິໄປເຮັດຫຍັງ? ມາໜຶ້ງກິນ. ມາໜຶ້ງກິນ. ໂດຍ ໃຜໄປຫາ? ອີ່ແມ່ໄປ. ຂີ່ເປັນແລ້ວບໍ່ລູກຫຼ້າ? ເປັນແລ້ວ? ໂດຍ. ບໍ່ຕອບເລີຍ ບໍ່ປາກເລີຍ. ບໍ່ປາກບໍ່ຕີງເລີຍ. ມີແຕ່ຢູ່ຍຸ້ມ ເພິ່ນເອົາມາອັນນັ້ນແຕ່ເຫິງແລ້ວບໍ່ຄຳ? ໄມ້ເສົານີ້ ຫາກະມາ. ອໍ ສາມຖ້ຽວເດ້. ສາມຖ້ຽວ ມັນກະແລ້ວມີຢານີ້. ໄດ້ຫຍັງໄດ້ໃຫ້ເພິ່ນກິນ? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ເຫຼືອຢູ່ບໍ່ລະ? ເຫຼືອ. ໂອ້ ພີ່ນ້ອງເອີຍ ໄດ້ແກງໜໍ່. ໂອ້ ບໍ່ແມ່ນ ນີ້ຕຳເຂົ້າປຸ້ນ. ອ້າຍກິນແລ້ວເຂົ້າ? ຍັງ. ກິນບໍ່? ຮະ? ແກງໜໍ່ໄມ້. ຢ່າຟ້າວຖາມຊັ້ນນະເຮີ້ຍ ຢ່າຖາມຊັ້ນນະ ຄັນຊິຍໍກໍຍໍມາໂລດໄດ໋. ຕັກແລ້ວນະ ຕັກໃຫ້ ບໍ່ ຢ່າຟ້າວ ຢ່າຟ້າວ ຢ່າຟ້າວ. ເພິ່ນຫາແຕ່ເອົາມາ ຫາແຕ່ແລ້ວເນາະ. ໂດຍ. ອັນນັ້ນຊິເຮັດຫຍັງເຮີ້ຍນັ້ນນະ? ເຮັດບັນດັງໄຟ. ເຮັດຂີ້ໄຟ. ໂດຍ. ພໍໄດ້ຈຸ. ໂດຍ ຢ້ານຝົນຕົກເດ້. ຄ່ຳນີ້ຍັງຕູບນະ ເຮົາຮູ້ສຶກວ່າມັນຊິເຊໄປຝັ່ງນັ້ນໄດ໋ຫັ້ນນະ. ລົມເປົ່າຕີມາຫັ້ນພໍແຮງອີກ ມັນຊິປີ້ນທ້ອງຫາ. ໂດຍ ບໍ່ໄດ້ໄປຫາໜໍ່ມົງໜໍ່ໄມ້ມາແກງສູ່ກິນເລີຍເນາະ. ຢ່າບອກໄດ້ມີແຕ່ແມ່ຕູ້ໄປຫາ. ໄປ. ໄປຢູ່ບໍ່? ໂດຍ ນ້ອງໄປ ຫາກໍມາ. ໄດ້ຢູ່ບໍ່ເຮີ້ຍ ໄດ້ຫຼາຍຢູ່ບໍ່? ໄດ້. ຍັງເວົ້າຢູ່ກັບອ້າຍລາວມື້ກີ້ນີ້ວ່າ ສັກມື້ຊິໄລ່ຄຳໄປຫາໜໍ່ໄມ້ມາແກງສູ່ກິນຢູ່ວ່າ. ໄປແຕ່ມື້ເຊົ້ານີ້ວ່າໄດ້. ໂດຍ ໄປແຕ່ເຊົ້າ 8 ໂມງ 9 ໂມງ. ໄປແຕ່ນາງໆໂທຫາລຸງພຸ້ນ. ໂດຍ ໄປແຕ່ພຸ້ນແຫຼະ ຕື່ນມາຊຸມກໍໄປ ແຕ່ 6 ໂມງຫັ້ນໃດ. ໂດຍ. ໂອ້ໂຫຍ ເອົາ ຢ້ານມັນແດດເດ້. ໄປແຕ່ເຊົ້າໄຄແນ່. ໂດຍ. ກັບມາໄດ້ແກງອັນນີ້. ເອົາ ແມ່ລາວໄປໃສຊະ ແມ່ລາວນະ? ໄປອາບນ້ຳແລ້ວ. ໂອ້ ໄປອາບນ້ຳ. ເພິ່ນແກ່ມາສາມຖ້ຽວວ່າຊັ້ນວ່າ ພີ່ນ້ອງເອີຍເນາະ. ນີ້ແຫຼະ ປັບທີ່ປັບທາງ ເບິ່ງແລ້ວກໍເປັນທີ່ຕອນດຽວກັນເບິດເລີຍ. ເສົານີ້ໜ້າເທົ່າໃດກໍອ້າຍ ເສົານີ້? 18. ໜ້າ 18. 18 19 ບາງດົນ. ອໍ ບາງອັນກໍ 19 ກໍມີ. ເອົາເສົາໃຫຍ່ໆ ຊິແຫຼະ ມັນຈັ່ງບໍ່ຕີງ ມັນຈັ່ງຄັກ. ໂອ້ ຜູ້ນ້ອຍໆ ນັ້ນກໍເລີຍລົດຄັນໃໝ່ບໍ່? ຊື່ເສົາ. ເຫັນອັນນ້ອງຊື່ຫຍັງກໍ ດູດີບໍ່? ບໍ່ແມ່ນ ອັນນາງນ້ອຍ. ໂດຍ. ໄດ້ແລ້ວ ຢາກໄດ້ນຳເອື້ອຍບາດທີນີ້. ຊິກິນ ຊິລວກໃຫ້ກິນ ກິນບໍ່? ຮະ? ອັນນີ້ຜັກ. ໂຕຢ່າຖາມນະຄຳ. ໂດຍ. ໂຕຖາມບໍ່ໄດ້ໄດ໋ ຊ່ວງນີ້ນະ ຫິວເຂົ້າມານີ້ໃຈຮ້າຍເລີຍ. ຊິລວກໃຫ້ກິນ. ໂດຍ ຢ້ານວ່າ ກິນ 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 ລວກມາໂລດ ລວກມາໂລດ. ໂອ້ ພີ່ນ້ອງເອີຍ ພີ່ນ້ອງກໍຊິວ່າຢູ່ຫຍັງ ບໍ່ກິນເຂົ້າກິນນ້ຳ ບໍ່ແມ່ນ ແລ່ນຫັ້ນແລ່ນນີ້ຢູ່ ກໍເລີຍຍັງບໍ່ທັນກິນເຂົ້າຊ້ຳ. ວ່າຊິແວະຊື້ແລ້ວກິນຢູ່ມື້ກີ້ນີ້ ແຕ່ບໍ່ໄດ້ຊື້ຫຍັງມາ ຊື້ແຕ່ເອັມຮ້ອຍຫາ ວ່າຊິມາອັນນີ້. ນາງ ຍ່າງໄປເອົາເອັມຮ້ອຍໄປຫຼ້າໄປ ຢູ່ໃນຫຼັງລົດຫັ້ນເດີ ກະທິງແດງເດີ. ໄປ ໄປເອົາໄປ ມາໃຫ້ພໍ່ໂຕກິນແດ່. ບໍ່ໄດ້ລັອກດອກ ລົດບໍ່ໄດ້ລັອກຫາ. ຫຼັງລົດ. ບໍ່ ຢູ່ໃນປະຕູຫຼັງຫາ ເປີດເອົາໂລດ. ບອກວ່າເປີດປະຕູ ເປີດປະຕູບໍ່ເປັນ. ບໍ່ວ່າ ເຫັນວ່າກໍໄດ້. ອ້າວ ນາງວົງ ເອົາ ໄປໃສຊະ ນາງວົງຊະ? ຢູ່ເຮືອນ. ເຊົາແລ້ວບໍ່ ໄຂ້ເພິ່ນນະ? ບໍ່ສະບາຍ ແຕ່ວ່າລາວນອນຢູ່ ບໍ່ທັນໄດ້ເຊົາປານໃດ. ຢ່າບອກໄດ້ວ່າກິນຕຳຫົວນີ້ຜິດ. ບໍ່ຜິດນະເຮີ້ຍ ຜິດບໍ່? ກໍບໍ່ໄດ້ຜິດ ເນາະ ບໍ່ຜິດນະ. ໂດຍ ເຮົາກິນຢາແຜນປັດຈຸບັນນີ້ບໍ່ຜິດນະ. ອັນລົດນີ້ ຄັນດຽວແມ່ນບໍ່ອ້າຍ? ຄັນດຽວ. ຄັນດຽວ. ເຈົ້າຂອງຜູ້ເລື່ອຍຫັ້ນ ໄດ້ຊ່ວຍຄັນໜຶ່ງ ຄັນກໍມຶນມືເຮົາບັດນີ້. ອ້າຍມຶນມືແລ້ວໄດ້ຄົນໜຶ່ງ ລົດຄັນດຽວ ແຕ່ລະຊ່ວຍຊະຖ້ຽວໜຶ່ງ ຖ້ຽວໜຶ່ງ. ໂດຍ ໂດຍ. ຂ້ອຍລະວ່ານີ້ວ່າເຈົ້າມາສົ່ງນ້ຳມາຊອຍແດ່ ຂາດອັນຖ້ຽວ ຮັບຖ້ຽວນີ້. ໂດຍ ໂດຍ. ສົ່ງແລ້ວກໍທີ່ເຂົ້າມາກໍເຂົາມອບເງິນກໍເອົາເງິນເລີຍວ່າເມືອ. ໂດຍ ໂດຍ ໂດຍ. ເຮົາບັດມາ ບັດມາຄ່ຳ. ແລ້ວເມືອແຕ່ເຫິງແລ້ວບໍ່? ແລ້ວເຈົ້າມາສົ່ງໃຫ້ກໍໄດ້ແລ້ວວ່າ. ແລ້ວເມືອແຕ່ເຫິງລະ? ເຫິງແລ້ວ ແຕ່ຖ້ຽວທຳອິດພຸ້ນແຫຼະ. ໂດຍ ໂດຍ. ວານນີ້ລາວຄົບໝົດມື້. ໂດຍ. ລາວໂທຫາ ໄປເອົາໄດ້ບໍ່ ແລ້ວໄດ້ບໍ່? ເລີຍໄປຫາລົດເຂົາຢູ່ບ້ານນີ້ແຫຼະ ໄປເອົາ. ໂດຍ ໂດຍ. ເຫັນບໍ່? ໂດຍ ເປັນແລ້ວເດ້. ໂອ້ ພຸ້ນ ເອົາ ເບຣກບໍ່ເປັນບັດນີ້ ເອົາ ເອົາ ອ້າຍ ເອົາ ເອັມຮ້ອຍ ໂດຍ. ຮ້ອນແຮງ. ມື້ເຂົ້າມາ ມື້ຕົ້ນ ມື້ຄ່ຳ ມື້ນັ້ນໃຫ້ຖີບບໍ່ໄດ້ເລີຍ ບໍ່ທັນ ບໍ່ທັນເຄີຍ. ບໍ່ທັນໄດ້ເຄີຍ ບໍ່ທັນໄດ້ເຄີຍເຮັດອັນຖີບ. ບັດແຈ້ງມາແລ້ວ ເຂົາເອົາໄດ້ຈົນວ່າເປັນພຸ້ນແຫຼະ. ມີປັ່ນບໍ່ບາດນີ້ຕິ? ເນາະ ດູດີເນາະ. ບໍ່ຢາກໄດ້ນຳໝູ່ບໍ່ລະເຈົ້າ? ຢາກໄດ້ຢູ່ບໍ່? ຢາກໄດ້. ໂອ້ຍ ພີ່ນ້ອງເອີຍ ມີເງິນເດ້ ຄືບໍ່ຖືກເລກແດ່ ຊິຊື້ໃຫ້ຊະ ເນາະ. ອັນນີ້ຜັກກູດເດ້ເນາະ. ໂດຍ. ຄຳເນາະ. ໂດຍ. ອັນນີ້ນີ້ ເຮົາໄປຊຸບກໍໄດ້ບໍ່ຄຳ? ໄດ້ ແຊບເດ້ ເນາະ. ໂດຍ ຜັກໜາມນີ້ ຜັກກູດ ຜັກໜາມ ພີ່ນ້ອງເອີຍ ແຕ່ວ່າຜັກໜາມນີ້ຊິແຊບກວ່າຜັກກູດ ສຳລັບເຮົາດອກວ່າ. ໂດຍ. ປີນີ້ຈັກກະຈັ່ນເປັນໜ້ອຍເດ້ພີ່ນ້ອງ ບໍ່ຄ່ອຍໄດ້ຍິນສຽງຈັກກະຈັ່ນຮ້ອງຫຼາຍປານໃດປີນີ້ເນາະ. ມັນບໍ່ຄ່ອຍອອກຫຼາຍ. ບໍ່ຄ່ອຍອັນວ່າເປັນຫຼາຍປານໃດປີນີ້. ກິນໄໝນາງ ເອັມຮ້ອຍນະ? ບໍ່ກິນບໍ່? ທັງເບິດທັງມວນຄ່າໃຊ້ຈ່າຍໄລ່ມາເບິດເລີຍນີ້ ຕົກຢູ່ເທົ່າໃດອ້າຍ ແບບອັນນີ້ນະ? ເດ້ຮະ. ໂດຍ ງ່າຍອອກເງິນກ່ອນຫັ້ນນະ. ມື້ເຊົ້ານີ້ 150,000 ຊື້ໄປກິນຢູ່ພຸ້ນຫັ້ນ. ໂດຍ ໂດຍ ໂດຍ. ຢູ່ບ້ານເຂົາພຸ້ນ. ໂດຍ. ມື້ເຮົາໄປຄົ້ນ 150,000 300,000. 300,000 300,000 ແລ້ວບັດນີ້ນີ້ຄ່າ 500,000. ຄ່າຈ້າງນີ້ 500,000 ເນາະ. ຈ້າງ ເປັນ 800,000 ເປັນ 800,000 ແລ້ວບັດນີ້ນີ້ຄ່າເສົານີ້ຕົ້ນໜຶ່ງນີ້ 500,000 ແມ່ນບໍ່ອ້າຍ? ແມ່ນ. 4 ລ້ານ 5 ເນາະ. 4 ລ້ານ 5 ມາບວກອີກ ເປັນລະ 5 ລ້ານ 5 ລ້ານ 5 ລ້ານ 3 ແສນ. ໂດຍ. ແມ່ນບໍ່? ແມ່ນ. 5 ລ້ານ 3 ແສນ ພີ່ນ້ອງເອີຍ. ເພາະວ່າທັງນີ້ທັງນັ້ນກໍມີແຕ່ອາໄສທາງອ້າຍເພິ່ນຊ່ອຍກັນຫັ້ນແຫຼະ ຕ່າງຄົນຕ່າງຊ່ອຍກັນ ພີ່ນ້ອງເອີຍ. ລຸງກໍ ເພາະວ່າອ້າຍເພິ່ນກໍບໍ່ໄດ້ຮັ່ງໄດ້ມີ ບໍ່ໄດ້ລ່ຳໄດ້ລວຍນະ ຜູ້ເພິ່ນຊ່ອຍນີ້ກໍ ແຕ່ວ່າເພິ່ນກໍຢາກຊ່ອຍ ເພິ່ນວ່າເພິ່ນເຫັນນ້ອງຄຳກັບອີ່ຫຼ້ານ້ອຍກັບເຖົ້າແມ່ລາວລຳບາກ ແລ້ວເພິ່ນກໍຢາກເຮັດໃຫ້. ຂ້າພະເຈົ້າກໍເຫັນດີ ເຂົາກໍທີມງານບ່າວນີ້ມາຊ່ອຍ ສາທຸບຸນຄຸນວ່າເຫັນໃຈນີ້ແຫຼະ ຜູ້ລ້ຽງລູກ. ໂດຍ. ຜູ້ດຽວເຮັດໄດ້ ອ້າຍກໍມີຢູ່ ແຕ່ມັນ ຄອບຄົວໃຜມັນ ຄອບຄົວໃຜມັນ. ມັນເວົ້າງ່າຍໆກໍຄືເຮົາກໍເວົ້າງ່າຍກໍເຂົ້າ ໂດຍ ດິນນີ້ກໍເປັນຂອງອ້າຍເນາະ. ເປັນຂອງຂ້ອຍ ແຕ່ແບ່ງໃຫ້ລາວ. ແບ່ງກັນ ແບ່ງພໍໄດ້ຢູ່ ກໍດີແລ້ວ ເພາະວ່າຫຍັງພີ່ນ້ອງເອີຍ ຄືບາງຄົນນີ້ເຈົ້າເຊື່ອບໍ່ອ້າຍ ພີ່ນ້ອງກັນກໍຂາຍເດ້. ຂາຍແທ້ແລ້ວ. ແຕ່ວ່າເວົ້າເຖິງວ່າ ມັນກໍເວົ້າເຖິງວ່າມັນກໍບໍ່ງາມຫັ້ນນະ ບາງ ອັນນີ້ກໍຄັນສົມມຸດວ່າຄືອ້າຍຂາຍຊີ້ ບັດເງິນຜູ້ໃຫຍ່ເພິ່ນບັດມັນບໍ່ຫຼາຍຢູ່ແລ້ວ ບັດມາແບ່ງຊື້ດິນນຳແດ່ເນາະ. ບາງຄົນເຂົາບໍ່ໄດ້ຈັກພີ່ຈັກນ້ອງ ເຂົາບໍ່ໄດ້ສົນນະ. ອັນນີ້ຖືວ່າອ້າຍຍັງມີນ້ຳຈິດນ້ຳໃຈຢູ່ ແບບວ່າຮູ້ຈັກວ່າ ນ້ອງນຸ່ງແບບບໍ່ມີລຳບາກ ກໍຍັງແບ່ງໃຫ້ຢູ່. ເອົາ ພີ່ນ້ອງເອີຍ ອ້າຍລາວກໍ ບໍ່ຢູ່ເຢັນເປັນສຸກ. ໂດຍ. ຄອບຄົວ ຄອບຄົວ. ໂດຍ. ບໍ່ພາເຮັດພາທຳ. ແມ່ນແຫຼະ ກ້ອຍເມຍ ຈ້າຕີຈ້າຂ້າ. ໂດຍ. ໃຫ້ຮອດ ເຂົາວ່າ ຄັນເຈົ້າຢາກປະຜົວກໍປະດີ ເຂົາວ່າ. ບໍ່ຢາກທຸກນຳ ທ່ຽວໄປເສຍເງິນ. ມີຢູ່ດິນໃຫ້ເຈົ້າຢູ່ ຕະກີ້ນະບໍ່? ແຕ່ເພິ່ນນັ້ນວ່າ ອັນຖຽງກັນແຕ່ຢູ່ບ້ານດ່ານພຸ້ນ. ເປັນບ້ານດ່ານພຸ້ນ. ເຈົ້າຈາກພີ້ໄປບ້ານດ່ານ. ເອີ ໄປບ້ານດ່ານພຸ້ນແຫຼະ. ແລະອ້າຍກໍບໍ່ຜິດຮ້າຍກັນ ກໍມີ ລົງໄປຫານ້ອງຫານຸ່ງ. ລົງໄປໄຫວ້ຄວາມເທື່ອໜຶ່ງວ່າ. ໂດຍ. ໄປສຳຫຼວດກວດກາເຂົາຍັງບໍ່ເຊົາ. ໂດຍ. ເອົາອີກ ເອົາອີກ ກໍໄປຫາລຸງຕາເຂົາ ອ້າຍເອື້ອຍນ້ອງເຂົາ ກໍວ່າ ແລ້ວແຕ່ນ້ອງເຈົ້າເລີຍ ຢູ່ໄດ້ອົດໄດ້ກໍອົດ ອົດບໍ່ໄດ້ກໍມີແຕ່ປະຫົວກັນແຫຼະ. ເອີ ແລ້ວບັດນີ້ ຄິດແນວນັ້ນແລ້ວ ອົດເອົານ້ອງເອີຍ ວ່າອົດເອົາ. ໂດຍ ໂດຍ. ຄັ້ງທີສອງ ຄັ້ງທີສາມ ກໍຍັງອີກ ກໍວ່າມັນຄິດ ກໍບໍ່ຈັກໄດ້ເວົ້າ. ໂດຍ. ສຸດອ້າຍເອື້ອຍນ້ອງເຂົາແຫຼະບອກສອນ. ໂດຍ. ວ່າ ກໍຢາກໃຫ້ເປັນເຮືອນເປັນຊານ. ຍັງລາວບໍ່ປ່ຽນແປງ ບອກຫຍັງລາວວ່າຄົນໃຫຍ່ແລ້ວ. ໂດຍ. ເອງມັນນີ້ບໍ່ເປັນເລື່ອງຂອງຂ້ອຍ ຄອບຄົວເປັນຄອບຄົວມັນລາວວ່າ. ອັນນີ້ນ້ອງກໍລະໄຫ້ ຢາກຜູກຄໍຕາຍ ວ່າຜູກຫຍັງຄໍຕາຍ ກໍຢ່າຟ້າວຕາຍວ່າ. ຄັນວ່າເຈົ້າປະໄດ້ ຄັນເຈົ້າປະບໍ່ໄດ້ກໍອົດ ມັນຊິເຮັດໄດ້ກໍຢ່າ. ໂດຍ. ຖ້າມັນຈະຕີກໍຫຼີກໜີ ອົບ ວ່າແລ້ວມັນເຊົາຮ້າຍແລ້ວກໍມາອີກ. ອົດບໍ່ໄດ້ແລ້ວອ້າຍວ່າ ຄັນເຈົ້າບໍ່ໃຫ້ເມືອຢູ່ນຳເຈົ້ານີ້ ຂ້ອຍຈະຜູກຄໍຕາຍ. ຄັນຈຳເປັນນະ ມາ ຂ້ອຍມາກັນ. ໂດຍ. ໄປຖອນເປັນຄວາມ ຊິເສຍເທົ່າໃດກໍຢ່າ ເຂົາວ່າ ຂ້ອຍຊິໄປເວົ້າເອງດອກ. ຄັນແລ້ວເຮົາເສຍເງິນອີກເນາະ. ບໍ່ໄດ້ເສຍຫຍັງ. ເອີ ແບບແຍກທາງກັນຊື່ໆ. ຕອນແລກນີ້ເຂົາຢາກໃຫ້ເຮົາເສຍໃຫ້ເຂົາ. ກໍບໍ່ໄດ້ຍິນ ແຕ່ວ່າ ເວົ້າງ່າຍວ່າ ອ້າຍນີ້ເວົ້າລ່ວງໜ້າກ່ອນວ່າ ຄັນເຂົາຊິປັບໃໝໃສ່ໂທດກໍຢ່າ ກໍວ່າ. ໂດຍ. ເອີ ຄັນເຮົາເວົ້າຄວາມບໍ່ແພ້ເຂົາກໍຢ່າ ແຕ່ວ່າໝົດບ້ານໝົດເມືອງກໍເຫັນຢູ່ວ່າເພິ່ນຜິດ ເພິ່ນບໍ່ດີນະ. ໂດຍ. ຄັນເຈົ້າວ່າມາໄດ້ ເຈົ້າປະຜົວໄດ້ກໍມາ ຂ້ອຍຊິແບ່ງໃຫ້ເຈົ້າດິນຕອນໜຶ່ງ ວ່າຢູ່. ໂດຍ ໂດຍ. ແຕ່ຂ້ອຍລ້ຽງເຈົ້າລ້ຽງບໍ່ກຸ້ມ ເຈົ້າລ້ຽງເອງຢູ່ວ່າ ໃຫ້ເຮັດງານ. ໂດຍ. ຢູ່ນຳແມ່ເຖົ້າຫັ້ນ. ໂດຍ. ແມ່ຕູ້ຫັ້ນ. ໂດຍ. ເລີຍລາວມາເຖິງປັດຈຸບັນນີ້. ຕອນມາ ເອົາມານະ ອັນນ້ອງຫຼານ້ອຍນີ້ຍັງນ້ອຍເນາະ. ຍັງ 2 ປີ. ເອີ ຍັງນ້ອຍ. ມາຢູ່ນຳປ້ານຳລຸງນີ້ແລ້ວ. ເອີ ຢູ່ ມາຊ່ອຍກັນລ້ຽງ. ແມ່ນ ສ່ວນຫຼາຍຂ້ອຍນັ້ນແຫຼະລ້ຽງຊ່ອຍ ເອົາໄປເຮັດງານ. ໂດຍ. ບາງຄ່ຳມີງານ ມີເງິນກໍພາກມາ ບາງບໍ່ມີກໍຊ່ອຍແຫຼະ ເຮັດໄຮ່ນາກໍຄ່ອຍເບິ່ງ. ແຕ່ວ່າຂ້ອຍກໍພໍແຮງຢູ່ເດ້ ລູກກໍຫຼາຍ ເບິ່ງເຮືອນກໍບໍ່ໄດ້ຈັ່ງນັ້ນ ເຮືອນນ້ອຍໆໜຶ່ງ ເຮືອນພາເມຍ. ຝາກໄວ້ເຮືອນ. ຜ້າໄມ້ກະຈະ ຜ້າໄມ້ ບໍ່ແມ່ນໄມ້ຫຍັງນະ ເອີ້ນໄມ້ຫຍັງເກາະ ໄມ້ເປາະບໍ່? ໄມ້ຟາກ ໄມ້ຟາກ ຜ້າໄມ້ຟາກເນາະ ຜ້າໄມ້ຟາກນີ້ ພາສາບ້ານເຮົາກໍຜ້າໄມ້ເຮ້ຍ ພີ່ນ້ອງເອີຍ. ຄືແບບວ່າຊຸມອ້າຍນີ້ ແບບມີພີ່ນ້ອງກັນແປດຄົນນີ້ຍັງເບິດເດ້ທຸກຄົນເດ້ບໍ່? ຍັງໝົດ. ໂອ້ ແລ້ວແຍກຍ້າຍກັນໄປຢູ່ໃສແດ່? ຢູ່ສະແກງຜູ້ໜຶ່ງ ຢູ່ບ້ານນັ້ນແກ້ງໄຄຜູ້ໜຶ່ງ. ໂດຍ. ແລ້ວກໍຢູ່ບ້ານນີ້ຊອກຜູ້ນີ້ແຫຼະ ມາກັບຜູ້ນັ້ນ ແລ້ວກໍ ແລ້ວກໍຜູ້ນັ້ນ ມາຫາເງິນ ຜູ້ນັ້ນນ້ອງຊາຍ. ນັ້ນແຫຼະ ຈັ່ງວ່າມີຜູ້ນັ້ນເນາະ ຢູ່ບ້ານ ໃນບ້ານນີ້ຈັກຄົນກໍຢູ່ບ້ານນີ້? ຢູ່ໃນຫັ້ນ ຢູ່ຊຸນວິກກັນສອງຄົນ ນ້ອງຊາຍ. ໂດຍ ແລ້ວຢູ່ຫັ້ນຜູ້ໜຶ່ງອີກ. ອໍ ໜຶ່ງ ສອງ ສາມ ຢູ່ພີ້ນີ້ຫ້າ. ຢູ່ນີ້ ຫ້າເນາະ ຫ້າຄົນ ຫົກບໍ່? ຫົກຄົນຢູ່ໃນບ້ານນີ້. ຢູ່ໃນບ້ານນີ້ຫົກ ຢູ່ນອກສອງຄົນ. ຢູ່ນອກສອງຄົນ ຢູ່ບ້ານສະແກງຄົນໜຶ່ງ ແລ້ວກໍຢູ່ບ້ານອັນວ່າແກ້ງໄຄຄົນໜຶ່ງ. ໂອ້ ໂດຍ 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 ກະຊັ້ນນະແມ່ນຢູ່ຂ້າງນອກສາມ ເພາະວ່າຜູ້ນີ້ໄປຢູ່ບ້ານດ່ານຕອນນັ້ນ. ຕອນນັ້ນ ຢູ່ບ້ານດ່ານ ມາຢູ່ນຳອີກ. ແຕ່ວ່າລູກຊາຍນີ້ ຄົນຊົນຊາດເຮົານີ້ສ່ວນຫຼາຍເອົາເມຍມາເຮືອນໜ້ອຍເນາະ. ແມ່ນ. ແຕ່ລະມາຢູ່ບ້ານຕົວເອງເນາະ ສ່ວນຫຼາຍເນາະ. ອັນທີ່ວ່າຂຶ້ນໄປພຸ້ນນະ ອັນວ່າເຮືອນສອງຫຼັງນັ້ນນະ ເຮືອນນ້ອງຊາຍເຈົ້າ? ແມ່ນ. ໂອ້ ມີແຕ່ຜູ້ນັ້ນແຫຼະໄຄແດ່ ລາວເຮັດ ໂດຍ ຊົນວິກ ໂດຍ ໂດຍ ຈີນນະ. ເວົ້າງ່າຍວ່າເພິ່ນ ຄວາມຄິດຄວາມອ່ານເພິ່ນທັນສະໄໝແດ່. ແມ່ນ. ມາກ່ອນໝູ່ ແລ້ວປູກກ່ອນໝູ່. ແມ່ນ. ເວົ້າງ່າຍຕັດມັນກໍພໍໄດ້ເນາະ ອ້າຍເນາະ. ແມ່ນ. ມັນຕັດເທື່ອໜຶ່ງມັນກໍໄດ້ບໍ່ໜ້ອຍປານໃດເດ້ພີ່ນ້ອງເອີຍ. ມີແຕ່ລາວແຫຼະປູກກ່ອນໝູ່ເລີຍ. ໃນບ້ານຫົວຍືງນີ້ ຢູ່ບ້ານນີ້ເຂົາຊ່າ ເຂົາວ່າເຮັດປູກເຮັດຫຍັງມານີ້ ໄດ້ປະໂຫຍດຫຍັງ? ເຂົາເວົ້າລາວຕະກີ້ນະ ເຂົາເວົ້າລາວນະ. ຂ້ອຍລະບໍ່ຄິດວ່າ ມາເບິ່ງລາວຮັບເງິນ ເງິນອະນາໄມ. ໂດຍ. ຂ້ອຍເລີຍ ອ້າຍເລີຍປູກລອງເບິ່ງ ໂຕນີ້ພໍໄດ້ຊື້ເຂົ້າ ເຫັນບໍ່? ໂດຍ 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 ຄືເຮົາປູກຊີ້ປຸບນີ້ ເຂົາຈ່າຍເຮົາຊຸປີຢູ່ວ່າ? ຈ່າຍແຕ່ລະປີ. ປີໜຶ່ງນີ້ເພິ່ນຈ່າຍອ້າຍເທົ່າໃດ? ຕົ້ນ 1,000 ເທົ່າໃດ? ຕົ້ນລະ 1,000. ຕົ້ນລະ 1,000. ທັງໝົດທັງມວນມີຈັກຕົ້ນນີ້ນະ? ອັນນີ້ຮະ? ໂດຍ. 900. 900. ບໍ່ແມ່ນ ບໍ່ແມ່ນ 1,900. 1,900 ເກືອບ 2,000 ຕົ້ນ. ແຕ່ວ່າມັນຕາຍໝົດແລ້ວ ຍັງແຕ່ປະມານ 1,400 1,500 ແຫຼະ. ປະມານ 1,400 1,500 ເນາະ ເອົາເວົ້າງ່າຍວ່າປະມານ 1,500. ນັ້ນແຫຼະ ປະມານ 1,500 ຕົ້ນລະ 1,000 1,000 ຕົ້ນກະ 1,000 ຕົ້ນກະລ້ານໜຶ່ງໜ້ອຍເນາະ. ແມ່ນ ແຕ່ເພິ່ນໃຫ້ແບບນີ້ໄດ໋ 1,000 ຕົ້ນໂຕໃດມັນມາດຕະຖານໄດ້ຕົ້ນລະ 1,000 ຕົ້ນບໍ່ມາດຕະຖານ ຕົ້ນນ້ອຍກໍໃຫ້ຕົ້ນ 500. ມັນ ແລ້ວກໍຕົ້ນ 300. ໂດຍ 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 ເວົ້າງ່າຍວ່າມັນຕົ້ນສູງ ຕົ້ນເຕ້ຍ ຕົ້ນຕ່ຳ ຕົ້ນນ້ອຍ ຕົ້ນໃຫຍ່ແດ່. ມີແຕ່ ແຕ່ລະປີຫັ້ນ ປີທຳອິດເຂົາເຈົ້າໃຫ້ລ້ານຫ້າ. ໂດຍ. ປີຕໍ່ມາ ປີທີສອງ ທີສາມ ເຂົາໃຫ້ 2 ລ້ານເທົ່ານັ້ນ. ໂດຍ ໂດຍ ຄຸ້ມສ່ຳນັ້ນ. ອ້າຍປູກຈັກປີແລ້ວນີ້? ປີຊິມານີ້ໄດ້ຕັດແລ້ວ ຫາກໍ 5 ປີ 6 ປີນີ້ແຫຼະ. 6 ປີນີ້. 6 ປີນີ້ແຫຼະ. ປີໜ້າເນາະ. ປີໜ້າເຂົາບໍ່ໃຫ້ເງິນ. ປາຍປີ ປີໜ້ານີ້ຄືເຂົາຕັດເລີຍ. ຕັດເລີຍ ເຂົາບໍ່ໃຊ້ເງິນຊານ. ຕັດແລ້ວບັດນີ້ເຂົາຄິດມາເປັນຕັນເອົາບັດນີ້. ເປັນຕັນເອົາ. ຕັນໜຶ່ງ 160,000 ສົມມຸດວ່າຕັດເບິດນີ້ມັນໄດ້ຈັກຕັນ ກະໄລ່ຕາມນັ້ນເນາະ. ຕາມນັ້ນແຫຼະ. ໂອ້ ແຕ່ວ່າຊິໄດ້ຫຼາຍຕັນເຕີບຢູ່ພີ່ນ້ອງເອີຍ ເພາະວ່າຕັນໜຶ່ງນີ້ມັນຄື 1,000 ໂລພີ່ນ້ອງເອີຍ 1,000 ກິໂລນະ ຄືເອີ້ນຕັນໜຶ່ງ. ແຕ່ວ່າໄມ້ບິກນີ້ມັນຊິໜັກຢູ່ບໍ່ອ້າຍ? ໜັກຢູ່ບໍ່ໄມ້ບິກ? ໄມ້ນີ້ກໍຕາມເຄີຍເຫັນເຂົາຜູ້ຕັດກ່ອນແລ້ວ. ໂດຍ. ກໍຊິບໍ່ເກີນ 30 ລ້ານເທົ່ານັ້ນແຫຼະ. ທັງເບິດນີ້ເນາະ. ຄັນມັນມາດຕະຖານ ແຕ່ວ່າໄມ້ມັນເປັນລ້ານຈັກໜ້ອຍ. ໂດຍ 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 ໂດຍ. 20 ປາຍລ້ານໝ່ອງນັ້ນ. ໂດຍ ໂດຍ. ຖ້າເປັນໄມ້ເຮົາເອງນີ້ໄດ້ 50-60 ລ້ານ. ແມ່ນ ຄັນໄມ້ເຮົາເອງ ໂຕໜຶ່ງ 600,000. ໂດຍ. ເຂົາເຈົ້າຊື້. ແມ່ນ. ຄັນວ່າຄືເຮົາມີເບ້ຍມີຫຍັງແຕ່ກີ້ນີ້ ເຮົາປູກເອງເຮົານະສະບາຍໜ້ອຍເນາະ. ສະບາຍໄດ້ແລ້ວ. ກັບເວົ້າງ່າຍວ່າກັບເຮົາມີທີ່ຫຼາຍແດ່ພີ່ນ້ອງເອີຍ. ແຕ່ຊື້ເບ້ຍຊື້ປຸຍ ມັນຕ້ອງຊື້ປຸຍ. ໂດຍ ໂດຍ. ປຸຍນີ້ໃຊ້ຊຸປີບໍ່ອ້າຍ? ໃຊ້ ມີແຕ່ເວລາເຮົາຂຸດຂຸມແລ້ວກໍໃສ່ປຸຍຂອງພື້ນ. ແລ້ວຫັ້ນທ້າຍປີແລ້ວ ເດືອນ 12 ແລ້ວໃສ່ປຸຍເລັ່ງ. ໂດຍ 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 ໂດຍ. ໃສ່ເທື່ອລະສາມເທື່ອໃສ່. ນີ້ມັນນັ່ງກາງນີ້. ໂດຍ ໂດຍ ໂດຍ. ວ່າບໍ່ເປັນຫຍັງລະ ມີແຕ່ວ່ານີ້ ເອົາ ມີແຕ່ວ່າ ໂອເຄ ອ້າຍ ມີແຕ່ວ່າເຮົາໄປເບິ່ງເອົາເງິນກ່ອນ ມາຈ່າຍໃຫ້ອັນຄ່າເສົາພີ່ນ້ອງ ແລ້ວກໍຄ່າເພິ່ນແກ່ ແລ້ວກໍທັງອັນວ່າຂອງອ້າຍລາວນຳແດ່ພີ່ນ້ອງເອີຍ. ໂດຍ. ແດດເລີ່ມໄລ່ແລ້ວບາດທີນີ້. ເຖົ້າແມ່ລາວກໍບໍ່ຢູ່ຈັກເທື່ອເນາະ ດຸແທ້ໆເດ້ພີ່ນ້ອງເອີຍນັ້ນ. ໂອ້ໂຫ ສຸດເລີຍ ແຮງເຖົ້າແຮງດຸ ອັນນີ້ແຫຼະເພິ່ນເວົ້າ ແຮງເຖົ້າແຮງຢູ່ບໍ່ເປັນ. ໂດຍ. ລາວເຮັດເອງໃນເບິ່ງນີ້ເນາະ. ເຮັດເອງເລີຍ. ເບິ່ງຕິນາງຍ່າເຈົ້າ. ຄັນລູກສາວໄດ້ແນວແມ່ນີ້ ຄືຊິບໍ່ໄດ້ໄປຮອດໃສດອກ ບໍ່ໄດ້ໄປຮອດສະຫວັນດອກເບິ່ງນີ້. ເຄ່ຍງອມໆແງມ ພໍໄດ້ປູກເຂົ້າໄຮ່ຢູ່ແຖວນີ້ແຫຼະ ໄດ້ຍິນບໍ່ຄຳ? ໂດຍ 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 ເພິ່ນກຳລັງຈີ່ໝາກພິກຢູ່ ວ່າລຸງບໍ່ທັນໄດ້ກິນເຂົ້າ ຈີ່ໝາກພິກແລ້ວພີ່ນ້ອງ. ໜຶ້ງເຂົ້າບໍ່ລະນະ? ບໍ່ ໜຶ້ງເອົາຜັກ ໜຶ້ງຜັກ. ໂດຍ ມັນຈັ່ງແຊບ. ໂດຍ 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 ແມ່ນຢູ່ດອກເຮີ້ຍ ກິນຊີ້ນກິນໄຂ່ຫຼາຍກໍບໍ່ຢາກຄືກັນນະຄົນເຮົາ ກິນເລື້ອຍກິນເລິງຫຼາຍກໍເບື່ອຄືກັນນະ. ຮ້ອນເອົາອີ່ຫຼີ. ເອົາ ເອົາ ຢ່າຟ້າວຕຳເດີ ຈີ່ແລ້ວໆ ມາພີ້ກ່ອນເດີ ອັນທາງລຸງຊິມອບເງິນໃຫ້ ອັນວ່າ ໂດຍ ໄວ້ຈ່າຍຄ່າຊ່າງເພິ່ນກ່ອນ ມາຂອບບຸນຂອບຄຸນອ້າຍເພິ່ນນຳ. ໂດຍ ເສົາກໍຍັງອັນນີ້ຢູ່ ອ້າຍເຮົາສັ່ງມາແລ້ວ ໄປສັ່ງແລ້ວເຂົາເຈົ້າເຮັດບໍ່ທັນ ຕີນເສົາຫັ້ນນະ ເອົາຂຶ້ນ 50 ເຊັນພໍເນາະ ເຮົາວ່າເນາະ ພໍບໍ່ 50 ເຊັນເຈົ້າວ່າ? ໄດ້ແລ້ວ ເພາະວ່າເສົາມັນສູງຢູ່ເນາະ. ແມ່ນ ສູງແລ້ວ ເສົາກໍ 4 ແມັດ 6 4 ແມັດ 6 ເພາະວ່າເຮົາເອົາຂຶ້ນມາ 50 ເຊັນນີ້ກໍ ເພື່ອເຮົາບັກເຮົາຫຍັງກໍປະມານ 2 ແມັດ ພີ່ນ້ອງ ຈາກພື້ນຂຶ້ນໄປ ມັນກໍຊິພໍດີງາມຫັ້ນແຫຼະ ເຮືອນ ເຮັດເຮືອນ 5 ຄູນ 6 ກໍພໍດີງາມ ເວົ້າງ່າຍຊະ ແຕ່ວ່າມັນຊິໃຫຍ່ກວ່າບ້ານແກ້ງຈອງໜ້ອຍໜຶ່ງ ອ້າຍເຫັນບໍ່ ຫຼັງສີຟ້າໆ ຫັ້ນ? ເຫັນຢູ່ ຊິເຮັດໃຫຍ່ກວ່າຫັ້ນໜ້ອຍໜຶ່ງ ແຄມທາງ ສອງຫຼັງ ໂດຍ ສອງຫຼັງແຄມທາງຫັ້ນແຫຼະ ແຕ່ວ່າມັນກໍ ເພາະວ່າເຂົາເຈົ້າເຮັດ 5 ຄູນ 6 ຢູ່ອັນນັ້ນ ແຕ່ວ່າເຂົາເຈົ້າໄປຕັດເຮັດຫົວບັນໄດອອກອີກເດ້ ມັນກໍເລີຍນ້ອຍຕອນນັ້ນນະ. ອັນນີ້ເຮົາຊິໃຫ້ທາງອ້າຍເພິ່ນຕໍ່ບັນໄດອອກມາເລີຍ ລາວກຳລັງກົບໄມ້ກົບຕອກຢູ່ຕອນນີ້ນະ. ເອົາ ມີແຕ່ວ່າເຮົາກໍ ອັນນີ້ ມາ ນາງ ມາພີ້ອີ່ຫຼ້າ ມາພີ້ໂຕນະ ມາຈັບກ້ອງໃຫ້ລຸງແດ່. ໂດຍ ໄປພຸ້ນເດີ ເຮີ້ຍ ໄປຄຳ ໄປເສົາພຸ້ນໄປ ໃຫ້ເພິ່ນເຫັນນຳແດ່ ມາພີ້ ໂດຍ ມາຈ່າຍຄ່າເສົາ ບັດບໍ່ເຫັນເສົາຊິວ່າອີກແຫຼະ ພີ່ນ້ອງກໍໄດ້ ໂອ້ ພີ່ນ້ອງເອີຍ ທົນເອົາ ຮ້ອນແດດກໍໄດ້ ຢາກໄດ້ ຕ້ອງອົດທົນອົດກັ້ນແດ່ໜ້ອຍໜຶ່ງ. ເຂົາເຈົ້າປັບກໍງາມອີ່ຫຼີເນາະອ້າຍເນາະ ຍອມຮັບວ່າ 2 ລ້ານ ປັບເຮືອນສາວມອນ 2 ລ້ານ 5 ພີ່ນ້ອງເອີຍ ເຂົາເຈົ້າຖ່າຍ ຮະ ໂດຍ ໂດຍ ໄປພຸ້ນຄຳເຮົາ ຄື ອໍ ຢູ່ນີ້ ໂດຍ ໃຫ້ອີ່ຫຼ້າເພິ່ນຈັບກ້ອງ ມືກ້ອງ ພີ່ນ້ອງເອີຍ ເຫັນຄັກຢູ່ບໍ່ລອຍ? ເຫັນຄັກ ມາພີ້ ມາພີ້ ອັນນີ້ນີ້ ທັງເບິດທັງມວນນ້ອງໄລ່ເບິ່ງແລ້ວນະ ມັນຕົກຢູ່ 5 ລ້ານກັບ 2 ແສນ ແມ່ນບໍ່ອ້າຍ? ໂດຍ ໂດຍ ມີແຕ່ວ່າເຮົານະ ອັນນີ້ນະ ເຮົາຊິມອບໃຫ້ທາງອ້າຍໄປຈ່າຍຄ່າ ອັນຄົນເຮັດເສົານີ້ 4 ລ້ານ 5 ພີ່ນ້ອງເອີຍ ແລ້ວກໍຄົນແກ່ອີກ 5 ແສນ ກໍເປັນ 5 ລ້ານ ແລ້ວກໍນ້ອງ ອັນ 5 ແສນນີ້ນ້ອງອັນວ່າໃຫ້ອ້າຍເພີ່ມ ຄ່ານ້ຳຄ່າໃນອ້າຍນຳ ໂດຍ ແຕ່ເງິນອ້າຍອອກ 3 ແສນ ແມ່ນບໍ່? ໂດຍ ນ້ອງກໍເອົາເພີ່ມມາ ຊົດຊ່ອຍກັນ ເຮົາກັບ ໂດຍ ທາງອ້າຍເພິ່ນກໍເພິ່ນຝາກເງິນມາໃຫ້ກັນນີ້ແຫຼະ ພີ່ນ້ອງເອີຍ ນ້ອງກໍປະຢັດສຸດເລີຍແຫຼະ ພີ່ນ້ອງເອີຍ ອັນວ່າເລື່ອງໃຊ້ເງິນໃຊ້ທອງ ເຮົາກໍຢາກໃຫ້ມັນແລ້ວມັນທົ່ວເນາະອ້າຍເນາະ. ໂດຍ ເວົ້າງ່າຍວ່າເຮົາໃຊ້ຟຸມເຟືອຍໄປແຫຼະ ນີ້ມັນອັນວ່າເງິນບໍ່ພຽງບໍ່ພໍ ດຽວມັນຊິຍາກອີກເນາະ ພີ່ນ້ອງເນາະ ກໍດູໂຕນອ້າຍເພິ່ນຄືກັນ ເພາະວ່າເຂດໜອງຄຳນີ້ກໍເປັນອີກເຂດໜຶ່ງທີ່ແບບວ່າຜູ້ໃຫຍ່ເປັນຜູ້ດຽວເລີຍ ລຸງກໍປະກາດໃຫ້ສົມທົບຢູ່ ແຕ່ກໍບໍ່ມີຜູ້ມາສົມທົບ. ເອົ້າ ອັນນີ້ນີ້ເປັນຂອງທາງ ອັນນີ້ ອ່ະ ຄຳໂຕ ໂດຍ ໂດຍ ອັນນີ້ເປັນຂອງທາງອ້າຍໂຕນີ້ເດີ ອ້າຍເດີ. ອັນນີ້ຂອງເຈົ້າໂຕນີ້ນະ. ສາທຸ ໂດຍ ໂດຍ ອັນນີ້ກໍ ໂດຍ ອ້າຍເພິ່ນແມ່ນ ກໍຂອບໃຈເດີ ໃຫ້ສຸຂະພາບແຂງແຮງເດີ ບໍ່ໃຫ້ເຈັບບໍ່ໃຫ້ເປັນເດີ ໃຫ້ຢູ່ດີມີ ຂໍໃຫ້ເຮັດສິ່ງໃດໃຫ້ໄດ້ສິ່ງນັ້ນເດີ. ຊ່ວຍເຫຼືອທົ່ວໝົດແຫຼະ. ຂອບໃຈທີ່ມາຊ່ວຍນ້ອງ ຂອບໃຈຫຼາຍ ໆ. ໃຫ້ສ້າງຢູທູບ ອ້າຍເພິ່ນກໍຢູ່ທາງອາເມລິກາ. ໂດຍ ກໍຂອບໃຈອ້າຍເພິ່ນນຳເດີ ມາ ໂດຍ ຊື້ເສົາ ມາຊ່ວຍຊື້ເສົາໃຫ້ ປັບດິນ ປັບດິນໃຫ້ເດີ ແລ້ວກໍຊື້ຖ້ວຍຊື້ບ່ວງ ຊື້ສຳປູປິມາພັນມື້ນັ້ນແຫຼະ. ຊື້ຖ້ວຍຊື້ບ່ວງກໍຂອບໃຈແດ່ເດີ. ໂດຍ ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ ໃຫ້ສຸຂະພາບແຂງແຮງເດີ. ຂໍໃຫ້ລ່ຳໃຫ້ລວຍນີ້ແຫຼະເນາະ. ຂໍໃຫ້ລ່ຳໃຫ້ລວຍ. ໂດຍ. ຂໍໃຫ້ເຮັດສິ່ງໃດໃຫ້ມັນໄດ້ສິ່ງນັ້ນເດີ. ໂດຍ ເອົ້າ ພີ່ນ້ອງເອີຍ ສາທຸ ສາທຸເນາະ. ໂດຍ ໂດຍ. ມີແຕ່ວ່າຂອບບຸນຂອບຄຸນທາງອ້າຍຫຼາຍໆ ເຮົາກໍໄດ້ເດີ. ໂດຍ. ມີແຕ່ວ່າອັນນີ້ກໍມາຈ່າຍຄ່າເສົາ ພີ່ນ້ອງເອີຍ ມີແຕ່ວ່າອັນເງິນກໍໃຫ້ອ້າຍເພິ່ນຖືໄວ້ກໍໄດ້. ໂດຍ ເພາະວ່າທາງເຮົາເປັນແມ່ຍ່າແມ່ຍິງຕູບແຮງນ້ອຍຢູ່ ຊຸມື້ນີ້ເວົ້າບໍ່ໄດ້ເດ້ພີ່ນ້ອງເອີຍ ຂີ້ມ້າຂີ້ກາວມັນບໍ່ໄດ້ເວົ້າໄດ໋ ຊຸມື້ນີ້ມັນບໍ່ໄດ້ສໍ້ໄດ໋ ແມ່ຮ້າງນາງໝ້າຍມັນແຮງມັກໄດ໋ພີ່ນ້ອງເອີຍ ມັນປົນໄດ້ປົນເອົາໄດ໋ ເນາະອ້າຍເນາະ. ໂດຍ ເອົາແທ້ໄດ໋ຊຸມື້ນີ້ນະ ໂອ້ຍ ຂະມັງນະ. ເອົາໄວ້ຊື້ນີ້ເອົາ ຊື້ຫັ້ນຊື້ນີ້ ຊື້ຫຼາຍຢ່າງພໍແລ້ວ. ໂດຍ ໂດຍ ໂດຍ. ຈ່າຍເຂົາ ໂດຍ ແມ່ຕູ້ຍັງບໍ່ຢູ່. ແມ່ນ ແມ່ຕູ້ໄປອາບນ້ຳບໍ່ຄຳ? ໂດຍ ຖ້າແມ່ນະ ໂດຍ ວ່າຊິມີ ອັນນີ້ພີ່ນ້ອງເອີຍ ຖ້າລຸ້ນເບິ່ງວ່າຊິມີຫຍັງແດ່ໃຫ້ແມ່ຕູ້ ຖ້າເບິ່ງກັນອີກຄລິບທີສອງເນາະພີ່ນ້ອງເນາະ. ເອົາ ຄລິບນີ້ ສຳລັບຄລິບນີ້ເດີພີ່ນ້ອງເດີ ລຸງກໍຕ້ອງເປັນຕົວແທນທາງອ້າຍເພິ່ນ ແລະກໍນ້ອງຄຳ ໂດຍ ກາບຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆເດີອ້າຍເດີ ຂໍໃຫ້ອ້າຍຢູ່ດີມີແຮງ ໃຫ້ຢູ່ດີມີແຮງເບິດທຸກຄົນ ລ່ຳໆລວຍໆ ພາກລາວພາກໄທ ແລະຂອບໃຈເດີ ໂດຍ ມາຊ່ວຍເຮັນດູນ້ອງ ໂດຍ ເຮັດຫຍັງທຳຫຍັງກໍຂໍໃຫ້ຂຶ້ນໃຫ້ເກີນ FC ຜູ້ໃຫຍ່ໃຈດີເບິດສູ່ທ່ານທີ່ສົ່ງກຳລັງໃຈມາໃຫ້ ທີ່ຄອຍຕິດຕາມ ຂໍໃຫ້ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ. ໄປແລ້ວພີ່ນ້ອງ ເອົາ ສະບາຍດີເດີພີ່ນ້ອງເດີ ໂດຍ ສະບາຍດີພີ່ນ້ອງນີ້ລູກຫຼ້າ ສະບາຍດີລູກ ເອົາໃໝ່ດູ ໂດຍ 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 ເອົາ ພີ່ນ້ອງເອີຍ ມາຈ່າຍຄ່າເສົາ ມື້ນີ້ກໍມາຄ່ຳໆແດ່. ໂອ້ຍ ອີຫຼ້າຮ້ອນເນາະ. ເອົາ ສະບາຍດີເດີນາງເດີ ໂດຍ ໂດຍ ເນາະພີ່ນ້ອງເນາະ ອັນນີ້ກໍເປັນເງິນທາງອ້າຍໃຫຍ່ໃຈດີ ເພິ່ນກໍບໍ່ໄດ້ອອກຊື່ສຽງຮຽງນາມ ເວົ້າງ່າຍກໍເປັນຄົນໜຶ່ງທີ່ປິດທອງຫຼັງພະເນາະພີ່ນ້ອງເນາະ. ທາງອ້າຍເພິ່ນກໍຊົດຊ່ອຍມາໃຫ້ລຸງເປັນສະພານບຸນໃຫ້ທາງນ້ອງຄຳ ໂອ້ ຫຼາຍຄູ່ຫຼາຍຄົນ ທາງເບົາລີ ເຮັດໄຮ່ເຮັດນາແດ່ ຊ່ອຍຕົກກ້າຕົກມຸ້ງເບົາລີຕອນນັ້ນກໍໄດ້ເນາະພີ່ນ້ອງເນາະ. ຂໍໃຫ້ອ້າຍສຸຂະພາບພະນາໄມແຂງແຮງ. ສຳລັບຄລິບນີ້ເນາະພີ່ນ້ອງ ຜູ້ໃຫຍ່ໃຈດີ FC ເບິດສູ່ທ່ານ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.